ເມຍລາວກໍດ່າ ດ່າທ້າວແຈ້ງໄຊຍະວົງນັ້ນ ບໍ່ແມ່ນ ທ້າວເດືອນສຸນນະລາດນັ້ນ ເຫັນບໍ່ລະ? ມັນຂ້າກັນເອງ ມັນປຽກກັນເອງ. ຜູ້ໃດເປັນຄົນຊາດນິຍົມ ຢູ່ໃນຖັນແຖວຂອງມັນກໍຕາມ ມັນຈະລ້າງໂຄດ. ຄູ່ມື້ນີ້ເປັນພຽງແຕ່ຫຸ່ນເຊີດໃຫ້ເຂົາ. ນີ້ແຫຼະພີ່ນ້ອງລູກຫຼານນະ ໃຫ້ເຂົ້າໃຈຈັ່ງຊັ້ນ. ຄືທີ່ YJ ຖາມວ່າ ເປັນຫຍັງເຂົາຈັ່ງມາໄດ້ຊະ? ອັນນີ້ຖາມແບບເດັກນ້ອຍໂພດ ບໍ່ສຶກສາ ຄືຊິບໍ່ເຮັດການບ້ານຫຍັງ ຄືຊິບໍ່ໄດ້ຮຽນຫຍັງ ຄື ເຖິງບໍ່ໄດ້ເຂົ້າໃຈຫັ້ນນະ ກໍບໍ່ຕິລູກຫຼານດອກ. ບາງເທື່ອການສຶກສາມັນກໍຈຳກັດ ຄວາມຮູ້ກໍຈຳກັດ ຜະສົມພາສາກໍບໍ່ໄດ້ ຂ່າວກໍບໍ່ໄດ້ຄົ້ນຄວ້າ ບໍ່ໄດ້ຊອກຫາ ກະຕິບໍ່ໄດ້ເດີ ລຸງບໍ່ຕິເດີ ທີ່ YJ ເດີ ບໍ່ໄດ້ໂທດເຈົ້າເດີ. ຟັນທົງໄດ້ເລີຍ ຄັນລາວຍັງບໍ່ຮ່ວມໃຈກັນຈັ່ງໃດກະຈົບແຫຼະ. ຄຳລາວແທ້ ຄົນລາວແທ້ ແຕ່ລາວປອມຊາດກະເບິດ. ຫຼັງຈາກນັ້ນມັນກະເປັນປະເທດອື່ນໄປເລີຍ. ອັນນີ້ລູກຫຼານກະຮູ້ເອງ. ຄັນລູກຫຼານຮູ້ແລ້ວກະໃຫ້ເຂົ້າໃຈໄວໆ ໃຫ້ເຂົ້າໃຈງ່າຍໆ ໃຫ້ຄົ້ນຄວ້າ ໃຫ້ເຮັດການບ້ານ. ລຸງນີ້ມາຢູ່ປະເທດທີ່ມັນສະບາຍແລ້ວ ລຸງກໍຍັງບໍ່ໄດ້ຢຸດເດ້ ຍັງທຳໜ້າທີ່ແທນລູກຫຼານຢູ່ເດ້. ລຸງບໍ່ໄດ້ກິນແໜງເດີ. ເຖິງຄົນລາວຢູ່ໃນປະເທດຕາຍເບິດ ຊິເປັນຄົນຂອງເມືອງອື່ນ ລຸງກໍບໍ່ໄດ້ເດືອດຮ້ອນຫຍັງ. ລຸງຢູ່ສະບາຍຢູ່ນີ້ ລູກຫຼານລຸງຢູ່ນີ້ ຈົບມະຫາໄລຢູ່ນີ້ ມີການມີງານຢູ່ນີ້ ມີຄວາມສະໜຸກສຸກສະບາຍຢູ່ນີ້. ແຕ່ມີແຕ່ລຸ້ນລຸງນີ້ໃດ໋ ຊິຈະເຮັດວຽກໃຫ້ພວກເຈົ້າ. ເບິດລຸງໄປແລ້ວນີ້ ລູກຫຼານເຂົາກໍບອກ ເຂົາບອກບໍ່ສົນ. ເປັນຫຍັງຈັ່ງບໍ່ສົນ? ເພາະວ່າເຂົາບໍ່ມີສ່ວນກ່ຽວຂ້ອງແລ້ວ. ຊາດກໍເອົາໄປໂລດ ເຈົ້າຢາກເອົາໄປ. ຢູ່ປະເທດໃດກໍຕາຍເປັນຄືກັນ. 100 ປີ ບໍ່ຮອດ 100 ປີ ຄົນຢູ່ເມືອງລາວ 50 ປີ 60 ປີຕາຍແລ້ວນະ. ອາຍຸຍືນສ່ຳລຸງນີ້ 70-80 ນີ້ນະ ຍັງມາເວົ້າສູ່ລູກສູ່ຫຼານຟັງ ກໍຖືວ່າທຳໜ້າທີ່ແລ້ວ. ບໍ່ກິນແໜງແຄງໃຈມາແຕ່ນ້ອຍດຽວເດີ. ດັ່ງນັ້ນແມ່ນໜ້າທີ່ຂອງພວກລູກພວກຫຼານທີ່ຈະຕ້ອງມາຮັບຟັງ ແລະ ໄປປະຕິບັດ ແລະ ໄປເຮັດຕາມໜ້າທີ່ໂຕເອງນັ້ນ. ພວກເນປານ ເຂົາບໍ່ໄດ້ໃຫ້ຜູ້ໃດມາສອນເຂົາ, ເຂົາເປັນເອງ, ເຂົາເວົ້າເອງ, ເຂົາສູ້ເອງ. ແຕ່ຄົນລາວນີ້ເວົ້າມາຈົນປາກຈີກ ກໍບໍ່ຍອມເຊື່ອ, ກໍບໍ່ຍອມຟັງ. ອັນແນວບໍ່ດີຫັ້ນເຊື່ອໄວແທ້ໆ, ອັນແນວບໍ່ດີຫັ້ນກິນໄວແທ້ໆ, ສອບໃສ່ກົບໆ ຄັນແນວບໍ່ດີນະ. ແນວມັນດີນີ້ເວົ້າ 10 ມື້ກໍຍັງຫູອື້ຢູ່ຄືເກົ່າ, ຍັງປຶກຍັງໜາຢູ່ຄືເກົ່າ, ບໍ່ຈັກຊິເວົ້າເດີ. ຄັນຜູ້ໃດບໍ່ປຶກບໍ່ໜາກໍຍິນດີນຳ, ຄັນຜູ້ໃດປຶກບໍ່ໜານຳກໍຂໍໂທດນຳ. ດັ່ງນັ້ນໃນໂລກນີ້ນະ ໃຫ້ໄປເບິ່ງໂລດປະເທດທີ່ເຂົາຈະເລີນກ່ອນ, ໃຫ້ເບິ່ງໂລດ. ເຮົາບໍ່ຕ້ອງໄປເບິ່ງໄກດອກ, ອັງກິດ ເຂົາເຂົ້າໄປຄອບຄອງຢູ່ໃນຮົງກົງ, ເຂົາເຊົ່າວ່າຊັ້ນໄປ, ເຂົາເຊົ່າ 100 ປີ, ຮອດ 100 ປີເຂົາກໍສົ່ງຄືນ. ແຕ່ທີ່ໄດ້ມານັ້ນ ຮົງກົງນະເປັນເງິນເຂົ້າປະເທດຈີນມະຫາສານ, ໄດ້ປະສົບການ, ໄດ້ບົດຮຽນຈາກຮົງກົງມະຫາສານ, ແມ່ນບໍ່ລະ? ໄວລຸ້ນລາວນີ້ ໂອ້ຍ ຈັກຊິເວົ້າຈັ່ງໃດແຫຼະ, ບໍ່ຕ້ອງຕິຜູ້ອື່ນດອກ, ລູກຫຼານໂຕເອງກໍເປັນແບບນັ້ນຄືກັນເບິດ, ເພາະວ່າເກີດຂຶ້ນມາໄດ້ເຫັນແບບນີ້, ບໍ່ຄົ້ນຄວ້າ, ບໍ່ຫາຄວາມຈິງ, ບໍ່ສຶກສາ, ບໍ່ເລົ່າຮຽນ, ເພາະວ່າລັດກໍປິດກັ້ນເຈົ້າຢູ່ແລ້ວ. ຄັນຜູ້ໃດບໍ່ໄດ້ອອກມານອກ ຕາກໍບໍ່ສະຫວ່າງ. ຊິໄປເວົ້າໄກຫຍັງ? ກໍຂ້າພະເຈົ້າເຄີຍໄດ້ເວົ້າເດ້ ນາງແມ່ເພັດ, ຂ້າພະເຈົ້າຍົກຕົວຢ່າງ ນາງແມ່ເພັດນີ້ມາດ່າຂ້າພະເຈົ້າຢູ່ໃນແພວທອກນີ້ ມັນຊິແມ່ນງ່າຍບໍ່? ເພິ່ນເປັນນາຍຄູເດ້, ເປັນຄູບາອາຈານຢູ່ໃນໂຮງຮຽນເດ້, ໂຕຕັ້ງໂຕຕິງແລ້ວ, ອາຍຸລຸ້ນ 60 ນີ້ໄດ໋. 10 ປີຕອນມີການປ່ຽນແປງ ແລະ ໃນ 10 ປີພວກນັ້ນເຂົາຖືກລ້າງສະໝອງເດ້. ບາດລາວຮູ້ຄວາມຈິງແລ້ວ ທຸກມື້ນີ້ມາເທັກຊັສ ມາອາເມລິກາ ມາເຫັນແລ້ວ ໂອ້ ມັນຄົນລະເລື່ອງກັບລັດຖະບານອັນສິດສອນເດ້. ມັນແຕ່ຄົນລະເລື່ອງໄດ໋ນີ້ນະ. ຈັ່ງຄ່ອຍເຂົ້າໃຈໄດ໋, ຈັ່ງຄ່ອຍມາຍມາໄດ໋, ຄວາມເຂົ້າໃຈຫັ້ນໄດ໋. ຍ້ອນລູກລາວມາຢູ່ຕ່າງປະເທດໄດ໋, ບາງຄົນເຂົາກໍຕິດຢາເສບຕິດໄປແລ້ວ, ບາງຄົນການສຶກສາກໍບໍ່ມີ, ບໍ່ຈົບຮອດມັດທະຍົມ. ຄົນທີ່ຈະຮູ້ນັ້ນຮູ້ນີ້ນີ້ ຢ່າງໜ້ອຍຈົບມັດທະຍົມຂຶ້ນໄປໄດ໋. ຄັນບໍ່ຈົບມັດທະຍົມນີ້ຍາກ, ຍາກທີ່ຈະເຂົ້າໃຈ ຄັນເຈົ້າບໍ່ໄດ້ໄປເຫັນ. ເຈົ້າຢູ່ໃນປະເທດ ເຂົາບອກຈັ່ງໃດ ເຈົ້າກໍເຊື່ອຈັ່ງຊັ້ນ. ສະໝອງເຈົ້າອ່ອນຢູ່ແລ້ວ, IQ ເຈົ້າຕ່ຳຢູ່ແລ້ວ. ບໍ່ແມ່ນດູຖູກລູກຫຼານເດີ, ຂໍໂທດນຳເດີ. IQ ເຂົາຕ່ຳໃດ໋, ເຂົາບໍ່ໄດ້ເຂົ້າໃຈໃດ໋. ແລະເຂົາກໍຊູຊີດຸດັນໄປຕາມຄວາມເຂົ້າໃຈຂອງເຂົາຫັ້ນແຫຼະ. ເຮົາສອນຍາກ, ສອນຍາກໃດ໋. ອັນພວກທີ່ມາເປັນອົບພະຍົບນີ້ກະເວົ້າຍາກແນວໃດ ຊິເວົ້າໃຫ້ຟັງ. ພວກນີ້ບໍ່ແມ່ນຫຍັງ, ເຂົາເຂົ້າໃຈຢູ່, ເຂົາຮູ້ຢູ່, ແຕ່ວ່າຄວາມຢາກຂອງເຂົາຄືຢາກເມືອເມືອງລາວ. ຢາກທ່ຽວໄປອວດວ່າຕົວເອງມີເງິນ, ຢາກທ່ຽວໄປອວດວ່າຕົວເອງໄດ້ຢູ່ເມືອງນອກ. ເມືອບ້ານເຮັດບຸນ, ເຫັນພີ່ເຫັນນ້ອງ ໄດ້ຈ່າຍເງິນ, ເຖິງຈະກັບມາແລ້ວໝົດເງິນກໍຕາມ, ແຕ່ເຂົາຢາກໄປສະແດງວ່າເຂົາໄດ້ໄປເມືອງນອກ. ບາງຄົນນີ້ເມືອເມືອງລາວນີ້ ໂອ້ຍ ອວດແລ້ວ. ມີບາງຄົນຜູ້ໜຶ່ງຕາຍໄປແລ້ວແຫຼະ ໄປອວດ ເອົາລູກ ໄປເອົາລູກເສດຖີ ໄປເອົາລູກລັດຖະມົນຕີ, ຈ່າຍເງິນເປັນທຸຍ ບັດກັບຄືນມາ ເອີຍ ຂີ້ແມວເຕັມກະດົ້ງຕິເຈົ້າ, ໄດ້ຂາຍຮອດເຮືອນຮອດຊານພຸ້ນຕິເຈົ້າ. ນັ້ນ ຈະໄປຕົກໃນເລ່ກົນອັນນັ້ນແຫຼະ. ເຂົາທຳລາຍຮາກຖານການສຶກສາ, ເຂົາທຳລາຍຂະບວນການຂອງຄວາມເປັນລາວແລ້ວ ຄູ່ມື້ນີ້. ຂ້າພະເຈົ້າຮູ້, ຂ້າພະເຈົ້າຈຶ່ງລຸກຂຶ້ນມາສວນທາງກັບເຂົານັ້ນ. ນັ້ນລະ ອາຍຸ 70 ປາຍສ່ຳລຸງນີ້, ປີຊິມານີ້ ເດືອນ 2 ນີ້ກໍ 74 ແລ້ວເດ້. ເດືອນ 2 ໜ້ານີ້ນະ 74 ແລ້ວ. ດັ່ງນັ້ນກໍສອນລູກຫຼານຕໍ່ໄປ, ເລົ່າໃຫ້ລູກຫຼານຟັງຕໍ່ໄປ. ເພາະເປັນ ອັນເຂົາຮ້ອງວ່າເປັນຫຍັງ? ເປັນທຳມະທານ. ເອົາເປັນທຳມະທານໄປຊະໄປ. ທານຄວາມຮູ້, ທານຄວາມເຂົ້າໃຈ, ທານໃນຄວາມເປັນຊາດ ໃຫ້ມັນແຜ່ໃສ່ຫູລູກຫູຫຼານ. ຄົນສະໄໝບູຮານນັ້ນ ເພິ່ນບໍ່ຂຽນຮອດປຶ້ມໄວ້. ປະເທດໄທເຂົາຂຽນບັນທຶກໄວ້ເບິດແຕ່ລະຄົນ, ປະຫວັດແຕ່ລະຄົນ. ນີ້ແຫຼະ. ດັ່ງນັ້ນໃນປັດຈຸບັນນີ້ ເຮົາມາບອກ, ເຮົາມາອະທິບາຍ, ເຮົາມາພາເວົ້າພາວ່າ, ເຮົາມາເປີດຫູເປີດຕາ. ແມ່ນແລ້ວ IQ ກໍຕ່ຳ. ຄັນໄດ້ໄປເມືອງໄທຈັ່ງໄດ້ເຫັນ, ຈັ່ງໄດ້ຕາສະຫວ່າງ. ຄັນຜູ້ໃດບໍ່ໄດ້ໄປກໍບໍ່ເຫັນ. ຄັນໄປເມືອງໄທກໍບາງເທື່ອກໍບໍ່ສຶກສາ ກໍບໍ່ເຂົ້າໃຈ. ແມ່ນແລ້ວ ໃຫ້ການເມືອງເປັນທານ. ທຳບຸນ, ຂ້າພະເຈົ້າທຳບຸນເດ້, ອີ່ມບຸນທຸກມື້ນີ້. ໄດ້ເຮັດ, ໄດ້ເວົ້າ, ໄດ້ອະທິບາຍ. ຜູ້ເພິ່ນບໍ່ຮູ້ຈັກ ເພິ່ນກໍວ່າຂ້າພະເຈົ້າເວົ້າບໍ່ເຂົ້າໃຈ. ແຕ່ບາດເພິ່ນມາໄດ້ຮູ້ໄດ້ເລິກແລ້ວ ໂອ້ ເພິ່ນວ່າ ນີ້ ຄົນລາງເທື່ອມັນກໍບໍ່ມີໃດ໋. ແມ້ແຕ່ມາຢູ່ນອກແລ້ວກໍບໍ່ໄດ້ມີຄວາມກ້າຊິເຮັດໃດ໋, ບໍ່ມີເດີ. ດັ່ງນັ້ນພວກທີ່ກ້ານີ້ໝາຍຄວາມວ່າຜ່ານບໍ່ຮ້ອນບໍ່ໜາວແລ້ວ ຄືຂ້າພະເຈົ້ານີ້ນະ. ຜ່ານມາແລ້ວ, ຜ່ານປະສົບການມາແລ້ວ. ດັ່ງນັ້ນເຫັນລະບອບຄອມມິວນິດນີ້ນະ, ຂ້າພະເຈົ້າກໍຢູ່ 5 ປີ. ຈະໃຫ້ໃຜມາຕົວະ? ວິທີການກະທຳຂອງເຂົາ, ການປະພຶດຂອງເຂົາ, ນິໄສ, ອຸປະນິໄສ ແລະ ບົດບາດຂອງເຂົາ, ຂ້າພະເຈົ້າຮູ້ຈັກເບິດ. ຖ້າຂ້າພະເຈົ້າຢູ່, ຄົນຄືຂ້າພະເຈົ້ານີ້ນະ, ຢ່າງຕ່ຳກໍເປັນນັກການເມືອງ, ເປັນນັກປົກຄອງນະ. ພີ່ນ້ອງຕ້ອງເຂົ້າໃຈເດີ. ເພາະວ່າຂ້າພະເຈົ້າຖືກທາບທາມພໍແຮງແລ້ວ. ຄັນແມ່ນເປັນທະຫານ, ຂ້າພະເຈົ້າຢູ່ໃນທະຫານດ້ານຫຼົບເລ່ເກົ້າ, ຢ່າງນ້ອຍກະພັນເອກ ຫຼື ນາຍພົນແລ້ວ, ໄດ້ແນ່ນອນໂລດອັນນີ້. ເພາະວ່າຕອນຂ້າພະເຈົ້າຍັງຢູ່, ໃບຍ້ອງຍໍຫົກໃບແລ້ວພີ່ນ້ອງ, ຫົກໃບແລ້ວ, ໄດ້ລຽນຕິດໃບຍ້ອງຍໍນັ້ນ. ແຕ່ຂ້າພະເຈົ້າບໍ່ເຫັນວ່າໃບຍ້ອງຍໍນັ້ນມັນກິນໄດ້. ຂ້າພະເຈົ້າບໍ່ໄດ້ປັງເອີບນຳໃບຍ້ອງຍໍອັນນັ້ນ. ຜົນງານຂອງຂ້າພະເຈົ້າລົ້ນຟ້າເຫຼືອແຜ່ນດິນ ຕອນຂ້າພະເຈົ້າຢູ່ກໍໄດ້. ຊ່ອຍຊີວິດຄົນນັບບໍ່ຖ້ວນ, ແຕ່ວ່າຊ່ອຍໄດ້ສອງຄົນ ທີ່ຂ້າພະເຈົ້າເຄີຍເວົ້ານັ້ນແຫຼະ. ເຫັນບໍ່ລະ? ນີ້ຄວາມສຳຄັນ. ນັ້ນແຫຼະ ຖ້າຟັງຈະໄດ້ເຂົ້າໃຈ. ຖ້າເຮົາບໍ່ໄດ້ຟັງ ເຮົາຈະບໍ່ໄດ້ເຂົ້າໃຈ, ເຮົາຈະບໍ່ຮູ້ທີ່ມາທີ່ໄປ. ເຮົາຢູ່ໄປຊື່ໆ ເຮົາບໍ່ຮູ້ຈັກຮອດເຫດຜົນວ່າເປັນຫຍັງພໍ່ແມ່ເຮົາຈັ່ງພາມາ. ບາງຄົນກໍບໍ່ໄດ້ກະທົບໂດຍຕົງເດ້ ແມ່ນບໍ່ ນ້ອງລັດຕະວອນ? ມີແຕ່ພໍ່ແມ່ກະທົບຈັ່ງໄດ້ພາມາ. ຍາມພໍມັນໄຄແດ່ກໍກັບເມືອ, ມັນເຢັນແດ່ໜຶ່ງກັບເມືອ, ນ້ຳມັນຮ້ອນກໍໜີ, ປານ້ຳມັນຮ້ອນ ນ້ຳມັນຂ້ອນໜີ. ຍາມນ້ຳມັນເຕັມຝັ່ງ ມັນເຢັນແລ້ວ ກໍກັບຄືນມາລອຍຢູ່ວັງເກົ່າກໍມີ. ບໍ່ຕິດອກອັນນັ້ນ. ບໍ່ຕິ. ອັນນີ້ແຫຼະ. ແຕ່ຂ້າພະເຈົ້ານີ້ຈຳໄດ້, ຈຳໄດ້ຄັກແນ່. ກ່ອນຕັດສິນໃຈຊິໜີນີ້ ເຂົາຊິໃຫ້ຫຍັງຂ້າພະເຈົ້າກໍບໍ່ເອົາແລ້ວ. ໃບຍໍໆ ຕິດໃບ ຕິດໃສ່ຝາໄວ້ເບິດ. ລາກ່ອນເດີ, ລາກ່ອນເດີປະເທດລາວ. ຈະບໍ່ໄດ້ພົບກັນອີກແລ້ວ. ຫັນຫຼັງໃສ່ແລ້ວເດ້. ນີ້ແຫຼະພີ່ນ້ອງ, ໃນເມື່ອວ່າໄດ້ຕັດສິນໃຈຈັ່ງຊີ້ແລ້ວນະ ທ່ານຜູ້ເງິນ, ຂ້າພະເຈົ້າຖ່າຍທອດເບິດຫົວອົກຫົວໃຈ, ເວົ້າຮອດຊີວິດຄວາມໂຕເອງໃຫ້ໝູ່ຟັງ, ເປີດເຜີຍຮອດຄວາມໃນໃຈໃຫ້ໝູ່ຟັງ, ເວົ້າຄວາມຈິງເພື່ອສະທ້ອນໃຫ້ລູກຫຼານນັ້ນໄດ້ເຂົ້າໃຈ. ເຮັດເບິດ, ບໍ່ອາຍຟ້າ, ບໍ່ອາຍດິນ. ຕອບສະໜອງບຸນຄຸນແຜ່ນດິນ, ຕອບສະໜອງບຸນຄຸນບັນພະບຸລຸດ ຈາກການທີ່ໄດ້ຮຽນມາ, ຖ່າຍທອດມາ, ບໍ່ໄດ້ສູງໃນເມືອງລາວ. ປະຫວັດສາດນັ້ນນີ້ ຂ້າພະເຈົ້າກໍໄປອ່ານເອົາ, ຮູ້ຈັກວ່າມັນເປັນມາຈັ່ງໃດ, ແຕ່ວ່າເລື່ອງມັນເປັນກັບຕານັ້ນ ຂ້າພະເຈົ້າບໍ່ຕ້ອງອ່ານ, ເວົ້າຕາມທີ່ມັນເປັນໂລດ. ຜູ້ໃດເປັນແນວໃດ ຂ້າພະເຈົ້າກໍສຶກສາເບິດ. ເຈົ້ານາຍຄົນເກົ່າໆມາ ຂ້າພະເຈົ້າກໍຮູ້, ຂ້າພະເຈົ້າຖາມນາຍພົນນາຍພັນ, ຂ້າພະເຈົ້າໄປຄົບພໍ້ມາເບິດ. ພວກມາຈາກສຳມະນາ ຂ້າພະເຈົ້າກໍໄປລົມ. ມີຮອດອັນນະ ເຂົາຮ້ອງຫ້ອງການສອງ, ຂັ້ນລະ ລະດັບພັນເອກຫ້ອງການສອງ ຂ້າພະເຈົ້າກໍໄປລົມມາແລ້ວ. ລາວກໍວ່າແມ່ນ ຖືກ, ນ້ອງເວົ້າຫັ້ນຖືກເບິດ. ລາວເວົ້າໄດ໋, ແຕ່ອ້າຍນີ້ມັນເສຍຫົວແລ້ວ, ເຮັດບໍ່ໄດ້ແລ້ວ, ຄວາມກ້າບໍ່ມີແລ້ວ. ເຂົາຕີ, ເຂົາທໍລະມານ, ເຂົາດ່າ. ອ້າຍນີ້ເສຍຫົວແລ້ວ, ຫຼົງໜ້າຫຼົງຫຼັງແລ້ວ. ເວລາເຂົາປ່ອຍມາກໍໄດ້, ເວລາມາໄດ້ຢູ່ໃນຕ່າງປະເທດກັບລູກກັບເຕົ້າ ກັບຄອບກັບຄົວກໍໄດ້, ເຮັດຫຍັງບໍ່ໄດ້ແລ້ວ, ນັ່ງຄົກມົກເຄັກເມັກໄປ ເສຍເສັ້ນໄປແລ້ວ. ແຕ່ຂ້າພະເຈົ້ານີ້ບໍ່ໄດ້ເສຍເສັ້ນ. ຄວາມຢ້ານຂ້າພະເຈົ້າກໍບໍ່ໄດ້ຢ້ານ. ຄວາມເສຍສະຫຼະຂ້າພະເຈົ້າກໍພ້ອມແລ້ວຈະເສຍສະຫຼະ. ເຫັນບໍ່ລະ? ຄັນວ່າສົມມຸດວ່າໃຫ້ເຈົ້າລົບກັນກັບສອນໄຊສອງຄົນກັບທອງລຸນ, ທອງລຸນປືນກະບອກໜຶ່ງ, ສອນໄຊປືນກະບອກໜຶ່ງ, ຂ້າພະເຈົ້າກະບອກໜຶ່ງ, ໂຕຜູ້ດຽວ ຂ້າພະເຈົ້າທ້າສອງຄົນ, ຫ່າງກັນ 100 ແມັດ. ຫ່າງກັນ 100 ແມັດ, ແລ່ນເຂົ້າໃສ່ກັນໂລດ. ໃຜຊິຕາຍ ໃຜຊິຍັງ, ຂ້າພະເຈົ້າກໍຍອມແລກຊີວິດ ເພື່ອມາໃຫ້ລູກຫຼານ. ບໍ່ອາຍຟ້າອາຍດິນ, ຍາລຸງພູ ບໍ່ເຄີຍອາຍຟ້າອາຍດິນ ແລະ ຈະແລກຊີວິດເພື່ອຄວາມສັນຕິສຸກ. ຂະໜາດນັ້ນແຫຼະ ຄວາມເສຍສະຫຼະຂອງຂ້າພະເຈົ້ານີ້ນະ. ລູກເຕົ້າຂ້າພະເຈົ້າກໍບໍ່ຫ່ວງແລ້ວ, ເຂົາໃຫຍ່ເບິດແລ້ວ. ລູກເມຍກໍມີຢູ່ມີກິນແລ້ວ, ບໍ່ຫ່ວງແລ້ວ. ແຕ່ກ່ອນຂ້າພະເຈົ້າຫ່ວງລູກຫ່ວງເມຍ. ຄັນຊິໄປແນວໜ້າ, ຄັນຊິໄປລົບ, ໄປກູ້ຊາດຢູ່ໃນຊາຍແດນ, ກໍໄປສຶກສາເບິ່ງເບິດແລ້ວ, ລູກກໍນ້ອຍໆ. ຄັນໄປ, ໄປຕໍ່ສູ້, ລູກເມຍຊິຢູ່ຈັ່ງໃດ? ມາເມືອງໄທເຂົາກໍຈັບ, ໄດ້ອາວຸດມາເຂົາກໍຍຶດເອົາເບິດ, ເຂົາໃຊ້ຊື່ໆ. ຂ້າພະເຈົ້າກໍບໍ່ເຮັດໃນເມືອງໄທກໍໄດ້, ແຕ່ໄປເຄື່ອນໄຫວບໍ່ໄປ, ໄປສັງກັດສາຍໃດ? ຂ້າພະເຈົ້າໄປສັງກັດຢູ່ໃນກຸ່ມ 33 ໃນເມືອງໄທກໍໄດ້, ໃສ່ຊື່ປອມ. ຂ້າພະເຈົ້າໃສ່ຊື່ປອມເດ້ ສັງກັດກຸ່ມ 33 ນັ້ນ. ຮູ້ຈັກ ທ່ານເທວາຄືຊິຕາຍແລ້ວປານນີ້, ເພາະຕອນນັ້ນກໍອາຍຸ 50 ປາຍ 60 ແລ້ວ. ຂ້າພະເຈົ້າຢູ່ສາຍທ່ານເທວານີ້ ຢູ່ນະຄອນພະນົມ. ອັນນີ້ເວົ້າແຈ້ງເດີພີ່ນ້ອງເດີ. ສາຍ ກຣມນ ນີ້ ເທວາ ຊື່ວ່າເທວານັ້ນ ຊື່ປອມ ຫຼື